ໃນວັນທີ 10 ກໍລະກົດ 2026 ພະແນກການເງິນນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງໄຊທານີ ໄດ້ຈັດກອງປະຊຸມຝຶກອົບຮົມການນຳໃຊ້ລະບົບຄຸ້ມຄອງວຽກງານການເງິນຕາແສງ ໃຫ້ແກ່ຫົວໜ່ວຍເສດຖະກິດການເງິນຂອງເມືອງໄຊທານີ. ກອງປະຊຸມຄັ້ງນີ້ໄດ້ເຂົ້າຮ່ວມເປັນປະທານໂດຍທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ເພັດສົມພອນ ແສນສີ ປະທານຄະນະກຳມະການປົກຄອງເມືອງໄຊທານີ, ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ. ເປົ້າໝາຍສຳຄັນຄືໃຫ້ມີຄວາມໂປ່ງໃສ, ວ່ອງໄວ ແລະ ກວດສອບໄດ້. ການຝຶກອົບຮົມຄັ້ງນີ້ແມ່ນການແນໃສ່ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານຮາກຖານ ໃຫ້ສາມາດນຳໃຊ້ລະບົບເອເລັກໂຕນິກຢ່າງຊຳນານໃນການລົງຂໍ້ມູນ, ສ້າງແຜນງົບປະມານ ແລະ ຈົດຮັບຈົດຈ່າຍເຂົ້າໃນລະບົບຢ່າງຮັດກຸມ, ເພື່ອຮັບປະກັນໃຫ້ການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍຂັ້ນທ້ອງຖິ່ນມີຄວາມຄົບຖ້ວນ ແລະ ໂປ່ງໃສທີ່ສຸດ. ໃນກອງປະຊຸມ, ທ່ານ ວຽງສາລີ ອິນທະພົມ ໄດ້ເນັ້ນໜັກວ່າ ການຝຶກອົບຮົມໃນຄັ້ງນີ້ແມ່ນການຜັນຂະຫຍາຍຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1291/ຈນວ ລົງວັນທີ 9 ທັນວາ 2025 ວ່າດ້ວຍການຮັບຮອງເອົາລະບຽບການຄຸ້ມຄອງການເງິນຕາແສງ, ໂດຍມີຈຸດປະສົງຫຼັກເພື່ອຫັນປ່ຽນການບໍລິຫານການເງິນໃຫ້ເປັນຮູບແບບທັນສະໄໝຕາມທິດທາງຂອງພັກ, ລັດ, ທັງເປັນການສ້າງຄວາມເຂັ້ມແຂງໃຫ້ແກ່ງົບປະມານຂັ້ນຮາກຖານ ຕາມທິດທາງສ້າງຕາແສງພັດທະນາຕາແສງຢ່າງແທ້ຈິງ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ທົດລອງນຳໃຊ້ລະບົບຕົວຈິງໃນທຸກຂັ້ນຕອນ, ເປັນຕົ້ນແມ່ນ ການອອກໃບຢັ້ງຢືນການຮັບເງິນແບບດິຈິຕອນ, ການສ້າງແຜນງົບປະມານຜ່ານລະບົບ, ການສ້າງບົດສະຫຼຸບລາຍງານການເງິນໃຫ້ວ່ອງໄວ. ການຫັນເປັນດິຈິຕອນໃນຄັ້ງນີ້ ຖືເປັນບາດກ້າວສຳຄັນທີ່ຈະຊ່ວຍຫຼຸດຜ່ອນຂັ້ນຕອນການເຮັດວຽກແບບເກົ່າ, ເພີ່ມຄວາມວ່ອງໄວ, ຫຼຸດຜ່ອນຊ່ອງວ່າງການຮົ່ວໄຫຼ ແລະ ເຮັດໃຫ້ເງິນງົບປະມານທຸກກີບຖືກນຳໄປໃຊ້ເຂົ້າໃນການສ້າງສາພັດທະນາທ້ອງຖິ່ນຢ່າງມີປະສິດທິພາບສູງ.